າວແດ່ເດີ. ໂດຍ ເຈົ້າມີຄຳເວົ້າຄຳວ່າເນາະ. ໂດຍ ຜູກເອົາບັກຫຼ້ານ້ອຍເພິ່ນແດ່. ຜູກແຂນເອົາລູກຊາຍນີ້ແຫຼະ. ຄັນໄດ້ນີ້ຊິຊື່ທ້າວບຸນມີເນາະ. ແມ່ນ ທ້າວບຸນມີ ສີໄມ ນາມສະກຸນເພິ່ນ. ເອົາ ບໍ່ເອົານາມສະກຸນເຈົ້າບໍ່? ໃສ່ຢູ່ນາມສະກຸນຂ້ອຍ. ເອົາ ມີແຕ່ເອົາຊື່ບຸນມີຫັ້ນແຫຼະ. ບຸນມີ ທ້າວບຸນມີ. ເອົາແຕ່ແຂນເພິ່ນອອກມາກໍໄດ້. ເພິ່ນກໍບໍ່ໃຫ້ມາຮ້ອງ ນອນເສີຍ ນອນ ຂະຫຍັນຢາກຫົວເລີຍ. ພໍ່ຊ່າງນີ້ໄດ້ລູກກໍຈັກວ່າຊິບໍ່ໄປຮອດອັນ ບໍ່ມາຮອດບ້ານນາແພກ ມາເຮັດເຮືອນຊັ້ນບໍ່ຈັກ. ໂອ້ ມາກໍບໍ່ດົນແລ້ວ. ຄັນວ່າມັນໃຫຍ່ຈັກໜ້ອຍເຂົາກໍເອົາມານຳແລ້ວ. ເຮັດອູ່ໃສ່ແລ້ວກໍ ໂອ້ ບໍ່ຈັກ. ປະມານວ່າຕົວເອງຈັກປີ? ປະມານບໍ່? ໂດຍ 22. 22. ໂດຍ ໂອ້ ສະແດງວ່າເປັນນ້ອງບໍ່ໄລ 10 ປີພຸ້ນເດ້ນີ້ເນາະ. ໂດຍ ບໍ່ໄລ 23 ແລະ 32 ແຫຼະພີ່ນ້ອງເອີຍ. ໄປ ພ້ອມແລ້ວບໍ່ພໍ່ຊ່າງ? ພ້ອມແລ້ວ. ໄປພີ່ນ້ອງ ພໍດີວ່າທາງພໍ່ຊ່າງເພິ່ນຊິພາໄປຢ້ຽມຢາມເບິ່ງລູກຊາຍເນາະ ລູກຊາຍກໍວ່າໄດ້ພີ່ນ້ອງເອີຍ. ຢ້ຽມຢາມເບິ່ງລູກຊາຍກໍວ່າໄດ້ພີ່ນ້ອງເອີຍ. ດຽວພົບເຈີກັນຢູ່ພຸ້ນແຫຼະພີ່ນ້ອງເອີຍ. ທາງໄປ ໄປທາງເກົ່າແລ້ວເນາະ. ແມ່ນ ທາງນີ້ກໍໄດ້. ເຂົ້າໄປທາງນີ້ ອອກພຸ້ນ ແກ້ວຫັ້ນກໍໄດ້. ໂອເຄ ແລ້ວບໍ່ມື້ນີ້ພໍ່ຊ່າງ? ເອີ ແລ້ວກໍອັດອັນນີ້ແລ້ວ ທວນນີ້ແຫຼະ. ຍັງປັດລົມ ປັດລົມ ອື່ນໜ້າຈະແລ້ວ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ. ສະບາຍດີເດີ. ໂດຍ FC ເບິດຈຸຄູ່ສຸຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ດຽວໄປເບິ່ງອັນທາງເອື້ອຍອີ່ຫຍັງແຫຼະ ຈຳຊື່ເພິ່ນບໍ່ໄດ້ພີ່ນ້ອງເອີຍ. ເອື້ອຍເທີ ເທີ ເຮີ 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 ເຫັນບໍ່? ເອີ ຊິເວົ້າພາສາບ້ານເຮົາ ເຮີ ເຮີ ຫັ້ນແຫຼະ. ເຮີເນາະ. ໄປຊະພີ່ນ້ອງເອີຍ ດຽວໃຫ້ພໍ່ຊ່າງເພິ່ນພາໄປຢ້ຽມໄປຢາມກ່ອນ. ໄປ ເຈີກັນຢູ່ພຸ້ນລະເນາະ. ໄປພີ່ນ້ອງເອີຍ ມາຮອດຈອດເຖິງແລ້ວບັດນີ້ເນາະ. ເປັນຈັ່ງໃດພີ່ນ້ອງເອີຍ? ໂທ້ ທີ່ເພິ່ນຊິມາຜູກແຂນເອົາລູກນັ້ນແຫຼະເນາະ ພີ່ນ້ອງເອີຍ. ເປັນຄັ້ງແລກ ມື້ນີ້ກໍເດີນທາງມາກັບອ້າຍໄລກັບພໍ່ຊ່າງ. ຫຍັງຄືອຸ້ມສອງອຸ້ມສາມບັດນີ້? ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານເພິ່ນກະເນາະ. ແມ່ບໍ່ນີ້? ເອື້ອຍບໍ່? ຢູ່ຈັກຄົນນີ້ລະ? ຢູ່ເຈົ້າກັບເອື້ອຍ. ແລ້ວກະແມ່ໄປທາງມົດແດງ ຢູ່ໃນເຮືອນ. ໂອ້ ໄປທາງມົດແດງນະ. ເອົ້າ ຄືວ່າຫາຊິໄດ້ດຸ. ເຮົານີ້ບໍ່ແມ່ນແມ່ເພິ່ນບໍ່? ອັນນີ້ ລູກສາວ. ອໍ ເປັນລູກສາວ. ເບິ່ງ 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 ເອີ ໄດ້ຍຸງເດ້ລະບາດ. ອັນຜູ້ນີ້ບໍ່ແມ່ນແມ່ຄົນນ້ອຍບໍ່? ຈີ້ບໍ່ໄດ້ເນາະ ຄົນນ້ອຍເນາະ. ໄດ້ຢູ່ ໄດ້ ຈີ້ໄດ້ບໍ່? ໄດ້ຢູ່. ໃຊ້ ໂອ້ ຍັງແດງໆ ໃຊ້ ມານັ່ງຢູ່ພີ້ກໍໄດ້ ຫາຕັ່ງນັ່ງໃຫ້ເພິ່ນນັ່ງ. ຄົນນ້ອຍບໍ່ແດດ ບໍ່ແດດດອກເນາະ. ລົມໆຢູ່. ຢູ່ ນັ່ງຢູ່ຫັ້ນ. ຈີ້ໄດ້ບໍ່ລະ? ໄດ້ຢູ່ ເຮົາກໍບໍ່ຕ້ອງຈີ້ຫຼາຍ. ອັນນີ້ແມ່ນລູກເພິ່ນບໍ່ພໍ່ຊ່າງ? ຮະ? ລູກ ອັນລູກຂອງ ໂອ້ ຜູ້ ອັນນີ້ເນາະ ທີ່ວ່າເຈົ້າຊິມາຜູກແຂນເອົາເນາະ ພໍ່ຊ່າງເນາະ. ຍັງ ໂອ້ຍ ຕາຍເອີຍເນາະ. ວ້າ ຜ້າອົງຜ້າອ້ອມກໍບໍ່ມີນີ້ເນາະ. ຜ້າອ້ອມກໍບໍ່ມີບໍ່ເອື້ອຍ? ອີຫຍັງ ເອີ ເອົາຫຍັງເຮັດ? ເອົາເສື້ອ ເອົາເຮັດຜ້າອ້ອມເລີຍບໍ່? ໂດຍ. ສະບາຍດີເດີ. ສະບາຍດີເດີ ເດີ. ເອົາເສື້ອເຮັດ ຜູ້ນີ້ນະເປັນລູກເຈົ້າບໍ່? ໂດຍ. ໂອ້ຍ ບໍ່ມີຮອດເສື້ອຜ້າໃສ່ນີ້ເນາະ. ບໍ່ມີຮອດເສື້ອຜ້າໃສ່. ເກີດໄດ້ຈັກມື້ໃດນີ້? ວັນເສົາ. ເກີດມື້ວັນເສົາ. ຫາກະສາມສີ່ມື້ແຫຼະ. ເອີ ມື້ນີ້ວັນພະຫັດ ມື້ນີ້ວັນພະຫັດ. ດິນໝ່ອງໃດທີ່ເພິ່ນເວົ້າວ່າລາຄາ 50,000 ນະ ພະເຈົ້າ? ແມ່ນຢູ່ພຸ້ນບໍ່ນະ? ທາງເມືອງພຸ້ນ. ມີຫົວມ່ວງພຸ້ນເດ້ ໃກ້ໂຮງຮຽນພຸ້ນແຫຼະ. 50,000 ຕິ. ເອົ້າ ອັນນີ້ດິນບໍ່ແມ່ນດິນຊຸມເຈົ້າເອງບໍ່ເອື້ອຍ? ບໍ່ແມ່ນ. ມັນເປັນດິນໂຮງຮຽນບໍ່? ໂອ້ ອັນນີ້ດິນໂຮງຮຽນບໍ່? ໂດຍ. ແລ້ວມາປຸກຢູ່ນີ້ ຢູ່ຊື່ເນາະ ຢູ່ຈັກປີແລ້ວຢູ່ນີ້? ວ່າເຂົ້າຫົກ 6 ປີແລ້ວແມ່ນບໍ່? ໂດຍ. ໂອ້ຍ ກະບາ ທາງເອື້ອຍລາວນະ ໂອ້ ໄປແຍ່ໄຂ່ມົດແດງ. ໂດຍ. ໜ້າຕາດີເດ້ເນາະ ໜ້າທາງດັງຄົມຈົບເຈືອ ຂາວເນາະ. ຂາວ ຂາວເດ້ພີ່ນ້ອງເອີຍ. ເພິ່ນກິນນົມແມ່ບໍ່? ນົມແມ່ພ້ອມ ກິນນົມປຸ້ນພ້ອມ. ຂາວເນາະ. ຂາວເວີຍ. ໜ້າທາງດັງຄົມ ດັງຄົມເນາະ. ດັງຄົມເດ້ນະ. ຕຸ່ມ ຕຸ່ມຂຶ້ນເນາະ. ພົດທຳມະດາ. ພົດບໍ່? ພົດເລັກນ້ອຍ. ໂອ້ຍເນາະ. ຖືກລົມ ຖືກລົມ ຖືກຫຍັງເນາະ. ຖືກລົມຊ້ຳບໍ່ໄດ້ ແມ່ນບໍ່? ແຕ່ກໍແບບລ້ຽງແບບເຂົາເຈົ້າແຂງແຮງ ແມ່ນໆ ແຂງແຮງ ທຳມະຊາດ. ໂອ້ ຂາວເນາະ. ຂາວ. ໂອ້ ບໍ່ພໍ້ແມ່ເພິ່ນຊ້ຳເນາະ. ແມ່ເພິ່ນໄປທາງມົດແດງສອງ ໄປດົນແລ້ວບໍ່? ດົນເຕີບແລ້ວໄດ໋. ຊິມາແລ້ວບໍ່ຈັກນີ້ເນາະ. ໂທລະສັບມືຖືບໍ່? ຜ້າອ້ອມກໍບໍ່ມີເລີຍເນາະ. ບໍ່ ມີແຕ່ຈີກເສື້ອເສັງນັ້ນ. ຈີກເສື້ອໃສ່ເລີຍແມ່ນບໍ່? ໂດຍ. ໂອ້ຍເນາະ. ຜ້າປູບ່ອນອີ່ຫຍັງເພິ່ນເດ້ເອື້ອຍ? ເອົາຜ້າແຖວເຮືອນແຫຼະ ຜ້ານ້ອຍ. ຜ້າອ້ອມກໍບໍ່ມີພໍ່ພີ່ນ້ອງ. ເຕົ້ານົມເຕົ້າຫຍັງເດ້ ມີແລ້ວບໍ່? ມີແລ້ວ. ມີກໍຄືຮູ້ກັນແຫຼະ ມີກໍລຳ ມີອັນດຽວຫັ້ນລະ ເບິ່ງນີ້ເນາະ. ອໍ ທາງອັນ ທາງເມຍພໍ່ຊ່າງຊື້ມາຫັ້ນບໍ່? ເພິ່ນກໍໃຫ້ບໍ່? ອອກແຕ່ໄຟແລ້ວເພິ່ນໄປສູ່ໃຫ້ເດ້. ໂອ້ ແມ່ເຈົ້າອອກຈາກໄຟແລ້ວໄປເລີຍເນາະ. ໄປເລີຍ ຫາກິນເລີຍ. ບໍ່ຫາກໍບໍ່ໄດ້ກິນເລີຍເນາະ. ໂດຍ. ໂອ້ ໂອ້ ຂາວຈົບເຈືອເວີຍ. ຂາວເດ້. ຈີ່ເອົາມືໄດ້ບໍ່? ບໍ່ຈີ່ເອົາໜ້າ. ໄດ້ຄືກັນ ຊິເປັນຫຍັງ. ເຮົາຢ້ານເດ້ວະ ເຮົາຢ້ານ ເພາະວ່າມັນແດງ. ແຕ່ວ່າເຮົາບໍ່ຢາກ ເຮົາບໍ່ຈີ່ປານໃດເດັກນ້ອຍ. ບໍ່ຢາກສ່ຽງປານໃດ. ຢ້ານປິດ ບໍ່ແມ່ນຫຍັງດອກ ມັນປິດຄອມເມັນ. ໂດຍ. ມັນປິດຄອມເມັນ. ເປັນແບບນີ້ເອົາ. ເພິ່ນກໍຄືຊິເຫັນໄດ້ລະ. ໂດຍ. ໂອ້ ຕາແພງເດີ. ເອົາປົກໃຫ້ມັນ ລົມໂລດເດ້. ລົມ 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 ລົມ. ປົກກະຕິກໍເອົາລົງມາແບບນີ້ຢູ່ບໍ່? ບໍ່. ໂອ້ ທາງໄອ້ເມຍພໍ່ຊ່າງມາເຫັນແຮ່ງຊິນັ້ນແຫຼະນີ້ເນາະ. ໃຫ້ແລ້ວ ເບິ່ງຄລິບບ່າວແກ້ວ. ຕາຍໂຕນເພິ່ນພີ່ນ້ອງເອີຍເນາະ ຍັງແດງໆຢູ່. ເອົາປະ. ເດັກນ້ອຍໆແດງໆເລີຍນະ. ຫາກະຈັກມື້ ບໍ່ຮອດທິດສ່ຳເລີຍເນາະ. ຍັງບໍ່ຮອດ. ເສົາ ຈັນ ຄານ ພຸດ ພະຫັດ ໜຶ່ງ ສອງ ສາມ ສີ່ ຫ້າ ວັນເສົາຕອນແລງ. ຕັ້ງຊື່ແລ້ວບໍ່ນີ້? ຍັງ. ຍັງຢູ່. ໂອ້ ຜູ້ນີ້ຊື່ແນວໃດຜູ້ນີ້? ເພິ່ນຫາມີລູກຈັກຄົນແລ້ວ ຜູ້ທີ່ວ່າເພິ່ນໄດ້ລູກຫັ້ນນະ? ຄົນດຽວນີ້ບໍ່? ນີ້ເດ້ລູກລາວຜູ້ນີ້ກະ. ສາວກົກບໍ່ເຈົ້າ? ເປັນກົກບໍ່? ບໍ່ ທີສອງ. ຜູ້ທີສອງ. ນ້ອງເຈົ້າບໍ່ນີ້? ໃຊ່. ນ້ອງບໍ່ ໂຕທີ່ວ່າອຸ້ມນີ້? ໂດຍ. ໂອ້ ເຮົາລະຄິດວ່າເພິ່ນນະເປັນນ້ອງຂອງອັນຜູ້ທີ່ໄປແຍ່ໄຂ່ມົດແດງຫັ້ນ. ບໍ່. ນ້ອງເຈົ້າ. ນີ້ເນາະ ນ້ອງລາວທີ່ລາວອຸ້ມຢູ່ນີ້. ອັນບັດຜູ້ນີ້ເດ້? ຜູ້ນີ້ບໍ່? ສາວ. ລູກຂ້ອຍ. ລູກຂອງເຈົ້າ. ໂດຍ. ກົກເພິ່ນ. ເຈົ້າກໍມີຄອບຄົວແລ້ວບໍ່ເຈົ້ານະ? ມີແລ້ວເນາະ. ໂດຍ. ໃຊ້ຈະຜົວເຈົ້າໄປໃສ? ໄປວ່າຊັ້ນນັ້ນແຫຼະ. ຮະ? ໄປວ່າຊັ້ນນັ້ນ ໄປຢູ່. ເອົ້າ ໄປແບບໃດ? ໄປຫາເງິນບໍ່? ລົງບ້ານ ມັນໄປ ມັນອາກາດມັນ ບ້ານເນາະ. ເພິ່ນຢູ່ບ້ານໃດ? ຢູ່ເທິງ ບ້ານດຽວກັນນີ້ແຫຼະ ແຕ່ວ່າເພິ່ນລົງໄປຫາຫຼິ້ນແຖວບ້ານ. ຢູ່ເທິງແຮງຮ້ອນແດ່ໄລ ຢູ່ເທິງ. ແມ່ນໆ ມັນຮ້ອນ. ມັນເອົາໆເລີຍ ສັງກະສີ ພໍ່ພີ່ນ້ອງ ສັງກະສີ ບໍ່ມີທາງລົມເຂົ້າເລີຍ. ໂອ້ຍ ກະບາບເລີຍເນາະ. ເອົາເບີໂທລະສັບໃຫ້ມື້ນັ້ນຫັ້ນບໍ່? ໂດຍ. ປິດໄວ້ໜ້ອຍເອື້ອຍ ລົມພັດ. ປິດໜ້າປິດຫຍັງໄວ້. ໂອ້ຍ ຜ້າອ້ອມເນາະ. ປົກກະຕິນີ້ເດັກນ້ອຍເພິ່ນຫໍ່ແພຕຸ້ມຄັກເດ້ ໃຫ້ເຫັນແຕ່ໜ້າແຫຼະ. ລົມເປັນໃຫຍ່ໄວ. ແຕ່ແມ່ໄປເລີຍ ລ້ຽງແບບເຈົ້ານີ້ແຂງແຮງ. ໂດຍ. ເປັນຫຍັງ ຂຶ້ນຮອດກົກໄມ້. ໂອ້ ເປັນຜູ້ຊາຍແທ້ໆ ບໍ່ແມ່ນປັບອີກ. ໄມ້ຫາກິນເກັ່ງ. ເຮັດແນວໃດລະບາດນີ້ ບໍ່ພໍ້ແມ່ຊ້ຳເນາະ. ນີ້ໜັກແລ້ວເນາະ. ຄ່ຳບໍ່ລະມາ? ຄ່ຳພຸ້ນແຫຼະ. ຢ່າແລ້ວ ມື້ໜ້າຈັ່ງມາຢ້ຽມມາຢາມເພິ່ນ. ມາຫຼິ້ນນຳໃໝ່. ໂອ້ຍ ຄັນແມ່ສຸກນີ້ໄດ້ຊ່ຳ ປະໂທ ບໍ່ໄດ້ເຮັດຫຍັງເລີຍ ໄດ້ກັບຊ່ຳໄດ້ ແລະ ກ່ອນຫຍັງແລ້ວ ມີແຕ່ເມືອກູ້ເມືອຢືມນຳພໍ່ເຖົ້າແຫຼະ ຄັນຢາກມາຜູກແຂນນະເພິ່ນກະ. ກໍຄືເວົ້າແຫຼະ ໂຕເຮົາຊິຜູກ 10,000 ກໍຊິເອົານຳເພິ່ນ ນຳພໍ່ນຳແມ່ເພິ່ນ. ຄືພໍ່ຊ່າງນີ້ນັ່ງແຕ່ໂຕໄດ້ຄູ່ມື້ ມັນອາໄສເມຍຢາກໄດ້. ໂດຍ ຄືສົມມຸດວ່າເພິ່ນຊິມາຜູກຂໍ້ຕໍ່ແຂນເອົານີ້ ເຈົ້າກໍບໍ່ໄດ້ໄອ້ຂັດຂ້ອງຫຍັງບໍ່? ບໍ່. ຢ່າມາບໍ່ຢາກເອົາລ້ຽງເອງຫັ້ນນະ. ບໍ່ຄິດຮອດບໍ່? ຄິດຮອດຢູ່. ຄິດຮອດກໍເຮັດແນວໃດເນາະ ເຮົາມັນລ້ຽງເພິ່ນບໍ່ ເຮົາບໍ່ມີ ເວົ້າງ່າຍໆກະມັນບໍ່ໄຫວແລ້ວເນາະ. 20,000 ບາດຕິ? ເຮົາລ້ຽງ ກະຄືຊິ 20,000 ບາດນີ້ກະບໍ່ແມ່ນວ່າເພິ່ນອັນນັ້ນນະພີ່ນ້ອງ ຄືເພິ່ນຢາກໄດ້ດິນ. ແມ່ນ. ຢາກໄດ້ດິນຊື່ໆແຫຼະ. ເພິ່ນມີຄວາມຈຳເປັນຄືກັນ. ແມ່ນ ເພິ່ນມີຄວາມຈຳເປັນ ຄືໝ່ອງນີ້ນີ້ເພິ່ນຊິ ເພິ່ນໃຫ້ອອກເນາະ ແມ່ນບໍ່? ບໍ່ແມ່ນວ່າຄືເພິ່ນຮຽກຮ້ອງເອົາວ່າ ເອົາ ເຈົ້າຕ້ອງຜູກເທົ່ານີ້ເທົ່ານີ້ຫັ້ນນະ. ເພິ່ນກໍຈຳເປັນຄືກັນ. ເພິ່ນກໍຈຳເປັນ. ເພິ່ນໃຫ້ອອກແລ້ວແມ່ນບໍ່? ໂດຍ ໃຫ້ອອກແລ້ວ. ແຕ່ວ່າຍັງບໍ່ມີລົດແກ່ນະ. ບໍ່ມີລົດກໍບໍ່ມີດິນນຳນັ້ນແຫຼະເວີຍ. ເຮົາຕ້ອງໄປຫາໝ່ອງຢູ່ກ່ອນແລ້ວ ປູກກຸຕູບອີ່ຫຍັງກ່ອນຈັ່ງ ຢູ່ ຕ້ອງໄປຢູ່ໃສ ໄປຢູ່ນອກບ້ານ ໄປຫາຢູ່ ອັນນີ້ກໍເປັນ ເພິ່ນມາຄອຍໃຫ້ລວມໃນບ້ານ ເພິ່ນກໍຢູ່ຫຼາຍປີແລ້ວ ເພິ່ນຊິຍ້າຍ ເພິ່ນຟັງເພິ່ນເວົ້າ. ເອົາມືລ້ຽງຊະບໍ່ເນາະ? ເອົາແມ່ນ້ອງວິ. ໂອ້ ເຈົ້າກໍໃຫ້ມັນສຸກຫັ້ນແຫຼະ ເຈົ້າ ເປັນນ້ອງ ເປັນນ້ອງຊາຍເຈົ້າເດີ. ຄືກັນແລ້ວກັບເຈົ້າ ໜ້າຕາຕັ້ງບັງຄົມບຸນລາວແລ້ວມີແລ້ວ. ທ້າວບຸນມີໂລດແຫຼະຂ້ອຍ. ທ້າວບຸນມີໂລດແຫຼະເນາະ. ບຸນມີປີໃໝ່ໂລດແຫຼະ ນາມສະກຸນກໍດີ ມາປີໃໝ່ນີ້ເດ້ ຮອດປີໃໝ່ ປີ 2026. ເວົ້າເພິ່ນເລື່ອງອັນເມຍກໍ່ສ້າງຍັງບໍ່ໄດ້ສຸດ ລາວວ່າ ໂອ້ ຄັນວ່າເອົາເງິນໄປຖອກແຕ່ພວມພຸ້ນມັນກໍແລ້ວແຫຼະ ເອົາຖອກແນວໃດ ຂ້ອຍວ່າ ຖອກຊ່ຳເພິ່ນຢາກໄດ້ໂຍມ ມັນໄດ້ອອກມາຈັກມັນຊິເປັນແນວໃດ ຂ້ອຍວ່າ ລາງເທື່ອ ຄືເບົາລີເວົ້ານີ້ວ່າ ລາງເທື່ອ ຄັນລາວແຂງແຮງໄຄຢູ່ ອັນນີ້ຈັກຊິເປັນແນວໃດ. ແຂງແຮງຢູ່ ໃຈເຢັນ ໃຈເຢັນ ແຂງແຮງນີ້. ເອົານີ້ ດາບ່າວຊິເອົາເງິນໃຫ້ໄປຊື້ຂະໜົມເດີ ເຈົ້າໄປກັບອັນນັ້ນເດີ ໄປກັບດາບ່າວເຈົ້າເດີ. ອັນນີ້ ເອົາເງິນໄປຊື້ຂະໜົມ ເຈົ້າໄປເປັນບໍ່? ບໍ່ເອົາບໍ່? ໄປອຸ້ມນ້ອງບໍ່? ເອົານີ້ ບໍ່ເອົາບໍ່? ບໍ່ໃຫ້ແມ່ເອົາໃຫ້ຈັບເດີ. ຄັນເພິ່ນໄດ້ເງິນເພິ່ນໄປເອງໄດ້ບໍ່? ບໍ່ໄປເດ້. ບໍ່ໄປບໍ່? ລອງອັນລູກ ລອງອັນນັ້ນແມ່. ໂອ້ ຈັ່ງໃດເນາະ ພໍ່ຊ່າງ ຄັນບໍ່ໄລ່ມີກໍບໍ່ໄລ່ຊິຜູກຄໍຕໍ່ແຂນໃຫ້ພໍ່ຊ່າງເພິ່ນເອົາໄປລ້ຽງດູຢູ່ດອກພີ່ນ້ອງເອີຍ ແຕ່ທາງບໍ່ໄລ່ກະປັດໄຈກໍບໍ່ພໍພີ່ນ້ອງເອີຍ ບໍ່ເຖິງເນາະ. ຢາກໃຫ້ເພິ່ນໄດ້ຢູ່ທາງພໍ່ຊ່າງເພິ່ນກະ ພີ່ນ້ອງເອີຍ ກະເປັນຕາລີໂຕນນະພີ່ນ້ອງເອີຍ ກັນນະເນາະ. ເວທະນາພີ່ນ້ອງເອີຍ ນ້ອຍໆເກີດມາຍັງບໍ່ຮູ້ອີໂໜອີເໜ່ຫຍັງພີ່ນ້ອງເອີຍ ຈັກຊິເປັນຈັ່ງໃດເນາະ ອະນາຄົດຕໍ່ໄປພີ່ນ້ອງເອີຍ. ຄັນວ່າສົມມຸດວ່າເພິ່ນຢູ່ນີ້ກະເນາະ ກະບໍ່ຮູ້ວ່າຊິ ເປັນຈັ່ງໃດພີ່ນ້ອງເອີຍ. ອຸ້ມນ້ອງ. ເອົາເນາະພີ່ນ້ອງເອີຍ ຖ້າວ່າຜູ້ໃດ ຜູ້ໃຫຍ່ທ່ານໃດຢາກຜູກຄໍຕໍ່ແຂນ ຊື່ຫຍັງລະ? ຍັງບໍ່ທັນມີຊື່ເນາະ. ຄົນນ້ອຍນີ້ເນາະ ໃຫ້ທາງພໍ່ຊ່າງເພິ່ນໄປລ້ຽງດູ ໄປເບິ່ງ ໄປແຍງ ໄປລ້ຽງ ກະ ມາເບິ່ງທາງຫຼັງ ສາມາດຕິດຕໍ່ມາຫາທາງບ່າວໄລໄດ້ເດີພີ່ນ້ອງເດີເນາະ. ທາງແມ່ສຸກເພິ່ນກະ ພໍ່ຊ່າງເພິ່ນວ່ານອນກິ້ງເກືອກກິ້ງເກືອກຢູ່ມື້ວານນີ້ກະເນາະພີ່ນ້ອງເອີຍ ຮ້າຍຜົວລະເພີດລະເພີຢູ່ວ່າ ເສຍໃຈຈົນບໍ່ມານຳຜົວເນາະມື້ນີ້ເນາະ. ບໍ່ໄດ້ມາ. ທາງພໍ່ຊ່າງກະເລີ່ມເສົ້າໆລົງແລ້ວເດ້ພີ່ນ້ອງເອີຍ ເບິ່ງກະສີຫູສີຕານີ້ກະເລີ່ມເຫັນແລ້ວເປັນແນວໃດພໍ່ຊ່າງ? ຢາກໄດ້ກະອີ່ຕົນນີ້ແຫຼະ. ຢາກໄດ້ ໃຄແນ່ ພໍໄດ້ມີຜູ້ປາກຜູ້ເວົ້າ. ຢາກໄດ້ແລ້ວກະອີ່ຕົນນຳແນ່ເນາະ. ແມ່ນ. ກໍເຮັດໄວ້ຢູ່ກັບສອງຜົວເມຍພັດ ຈັກໃຜຊິເບິ່ງ ບັດເຖົ້າບັດແກ່ໄປພັດນາ ເພາະວ່າອາໄສລູກກັບແມ່ເຂົາຢູ່. ໂດຍ. ຄັນບໍ່ເຫັນພໍ່ໄປກໍບໍ່ໄດ້ຢູ່ເຮືອນໃນຊານ. ເພິ່ນໃຫຍ່ ຄືໃນນີ້ແຫຼະພີ່ນ້ອງ. ຜ້າອ້ອມຊິໃສ່ກໍຍັງບໍ່ມີນີ້ ຜ້າອ້ອມກໍຈັກເພິ່ນໄປເກັບມາແຕ່ໃສນີ້. ເສື້ອຂາດເສື້ອຫຍັງເນາະ ປາດເອົາພີ່ນ້ອງເອີຍ. ໂອ້ຍ ເອົາ ຟັງເບິ່ງພີ່ນ້ອງເອີຍ ຖ້າບ່າວໄລໄດ້ເຂົ້າມາມື້ອື່ນ ດຽວບ່າວໄລຊິຊື້ມາໃຫ້ເນາະ ຜ້າອ້ອມ ເປັນຜູ້ຊາຍພີ່ນ້ອງເອີຍ ຜູ້ຕາກລົມຂີ້ສົບຈົນແຫຼະ. ຢາກກິນນົມນະເນາະ. ຊົງນົມ. ແຕ່ນີ້ໂຕນພີ່ນ້ອງເອີຍ. ບໍ່ໄດ້ມາຖາມເມຍກ່ອນ. ແມ່ນ ໄກ່ກິນໝາກແດງອີ່ແມ່ນະ. ແຕ່ວ່າ ໃຫ້ພໍ່ຊ່າງລ້ຽງກໍໄດ້. ໃຫ້ພໍ່ຊ່າງລ້ຽງກໍໄດ້ເນາະ. ພໍ່ຊ່າງຍັງລ້ຽງພີ່ນ້ອງເອີຍ. ອັນເລື່ອງຄົນລ້ຽງນະບໍ່ໃຊ່ບັນຫາພີ່ນ້ອງເອີຍ ຄືທາງພໍ່ຊ່າງນີ້ເພິ່ນຕ້ອງການຮັບລ້ຽງຢູ່ແລ້ວ ຢາກໄດ້ໄປລ້ຽງຢູ່ແລ້ວເນາະພີ່ນ້ອງ. ແຕ່ວ່າຄືປັດໄຈຕອນນີ້ເຮົາບໍ່ມີເງິນຜູກຄໍຕໍ່ແຂນເອົາທັງຄົນນ້ອຍນີ້ແຫຼະພີ່ນ້ອງເອີຍ. ກໍຄັນຊິເວົ້າໄປແລ້ວກໍບໍ່ແມ່ນວ່າທາງເອື້ອຍເພິ່ນຂາຍລູກກິນໄດ໋ພີ່ນ້ອງເອີຍ ກໍຄືເພິ່ນບໍ່ມີໝ່ອງຢູ່ ເພິ່ນບໍ່ມີໝ່ອງເຊົາອີ່ຫຼີພີ່ນ້ອງເອີຍ ຈຳເປັນເນາະ. ກໍຄືຕ້ອງການທີ່ຈະເອົາໄປຊື້ດິນຢູ່ພີ່ນ້ອງເອີຍ. ເພາະວ່າເພິ່ນກໍຕ້ອງ ທັງເບິດທັງມວນນະມັນ 50,000 ເພິ່ນຢາກໄດ້ເນາະ ແຕ່ວ່າຄັນເຮົາສົມມຸດວ່າມີງົບໃນປະມານນັ້ນແຫຼະ ເຮົາກໍສາມາດບິແບ່ງເອົາ ພໍໄດ້ຕັ້ງເຮືອນຕັ້ງຊານໄດ້ເນາະ. ໄດ້ບໍ່ຊ່ຳນະ? ໂດຍ. ໄດ້ເນາະ. ໂດຍ. ເພິ່ນກະຊິດຳລົງຊີວິດທຳມາຫາກິນປົກກະຕິ ເພິ່ນກະໜ້າຈະສະບາຍຂຶ້ນເນາະ ເພາະວ່າດີຂຶ້ນ ເພາະວ່າເຮົາບໍ່ໄດ້ຄິດນຳຫຍັງເດ້ພີ່ນ້ອງເອີຍ ທີ່ດິນດອນຕອນຫຍ້າເພິ່ນກະມີເປັນຂອງເພິ່ນຫັ້ນນະ. ໂອ້ຍເນາະ ພີ່ນ້ອງ ແຕ່ໂຕນ ສະບາຍເນາະ ໃຄແນ່ ບໍ່ໄດ້ໄຫ້ບໍ່ໄດ້ຮ້ອງປານໃດ. ມີຜາຍຜູກແຂນຢູ່ບໍ່? ນີ້ກໍພໍຜູກໃຫ້ແກ້ວພຸ້ນບໍ່? ຂຶ້ນຂີ້ແຫ່ແລ້ວມັນອອກເລີຍ ຈັກໄປ. ຂຶ້ນຂີ້ແຫ່ອອກ ຂຶ້ນມາແລ້ວ. ເບິ່ງ ເຮົາເບິ່ງໃນຖົງເຮົາກ່ອນ ຄືວ່າເຮົາ ບໍ່ໄດ້ຂາດໄດ້ຖົງຜ້າ ຄືວ່າເຮົາຍັດໄວ້ໃນຖົງ ເຮົາເບິ່ງກັນນະ. ບໍ່ແມ່ນບໍ່ຜູກເນາະ. ນີ້ໆ ມີຢູ່ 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 ນຳເຮົາກໍບໍ່ໄດ້ອຶດນະ. ຜາຍຜູກແຂນ ຜູກຮັບຂວັນຄົນນ້ອຍກ່ອນພີ່ນ້ອງເອີຍ. ດຽວເອົາຜາຍສີຂາວນີ້ແຫຼະເນາະ ມັນຈັ່ງສະອາດຜຸດຜ່ອງດີພີ່ນ້ອງເອີຍ. ດຽວໃຫ້ທາງພໍ່ຊ່າງລາວຜູກແຂນຮັບເອົາລູກຊາຍກ່ອນເນາະ. ອ່ະ ພໍ່ຊ່າງຜູກແທນເຮົາແດ່ເດີ. ໂດຍ. ຈະມີຄຳເວົ້າຄຳວ່າເນາະ. ໂດຍ. ຜູກເອົາບັກຫຼ້ານ້ອຍເພິ່ນແດ່. ຜູກແຂນເອົາລູກຊາຍນີ້ແຫຼະ. ຄັນໄດ້ນີ້ຊິຊື່ທ້າວບຸນມີເນາະ. ແມ່ນ ທ້າວບຸນມີ ປີໃໝ່ ນາມສະກຸນເພິ່ນ. ເຮົາບໍ່ເອົານາມສະກຸນເຈົ້າບໍ່? ໃສ່ຢູ່ນາມສະກຸນຂ້ອຍ. ເອົາ ມີແຕ່ເອົາຊື່ບຸນມີຫັ້ນແຫຼະ. ບຸນມີ ທ້າວບຸນມີ ເອົາ ໄດ້ເອົາແຕ່ແຂນເພິ່ນອອກມາກໍໄດ້. ເອົາແຂນເພິ່ນມາແລ້ວປົກ. ເອີ ນີ້ແຫຼະ ທາງ FC ທາງບ່າວໄລເພິ່ນນີ້ແຫຼະ. ໂດຍ ເພິ່ນກໍມາຂໍຕົວແທນໃຫ້ເຈົ້າ ໃຫ້ໃຫຍ່ໃຫ້ສູງ ໃຫ້ໃຫຍ່ພຽງລຸງ ສູງພຽງປ້າ ໃຫ້ກ້າຄືຕາເວັນລູກເອີຍ. ມາຄ້ຳມາຄູນແລ້ວ ເຈົ້າເກີດມາແລ້ວ ໃຫ້ເຈົ້າຢູ່ດີມີແຮງ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນມາໃຫ້ເຈົ້າໄດ້ເງິນແສນ. ໃຫ້ເຈົ້າລ້ຽງຄວາຍດຳ ຄວາຍດອນໃຫ້ເປັນຂາວຄຳ ລ້ຽງຄວາຍດຳໃຫ້ເປັນຂາວແກ້ວ ລ້ຽງແລ້ວໃຫ້ແພງໃຫ້ພື້ນເດີ ໃຫ້ພໍ່ແມ່ໄດ້ອາໄສໄພເພິ່ງ ທັງໃຕ້ທັງເໜືອ ໃຫ້ມີແຕ່ຜູ້ຊ່ວຍສອງຟາກຂ້າງ ນັ່ງແຕ່ຂຸມເງິນຂຸມຄຳ ສາທຸ ໝັ້ນຍືນ ໝັ້ນຍືນ. ໂດຍ ເອົາ ໃຫຍ່ສູງ ໃຫຍ່ສູງ. ຄັນວ່າ ໂດຍ ຄັນວ່າຊິ ໂດຍ ຢາກໄປຢູ່ນຳພໍ່ຊ່າງກະເນາະ. ໂດຍ ໃຫ້ບອກເລກບອກເບີເດີ ບ່າວແດງເດີ ຫາໄດ້ມາຊື້ທີ່ດິນ ໂດຍ ດິນດອນຕອນຫຍ້າ ໃຫ້ທາງແມ່ເພິ່ນໄດ້ຢູ່ເນາະ. ອັນນີ້ເດັກກໍບໍ່ໃຫ້ມາຮ້ອງ ນອນເສີຍ ນອນ ຂະຫຍັນຢາກຫົວເລີຍ. ພໍ່ຊ່າງນີ້ໄດ້ລູກກໍຈັກວ່າຊິບໍ່ໄປຮອດອັນ ບໍ່ມາຮອດບ້ານນາແພກ ມາເຮັດເຮືອນຊັ້ນບໍ່ຈັກ. ໂອ້ ມາກໍບໍ່ດົນແລ້ວ. ຄັນວ່າໃຫຍ່ຈັກໜ້ອຍເຂົາກໍເອົາມານຳແລ້ວ. ເຮັດອູ່ໃສ່ແລ້ວກໍ ໂອ້ ຫອມປາດປາດຢູ່ແລ້ວເນາະ. ລົງມາແຕ່ນັ້ນກໍມີແຮງແລ້ວພີ່ນ້ອງເອີຍ ໄດ້ຫຍອກໄດ້ຫຼິ້ນກັບລູກ. ມີຕັ້ງແຕ່ມານີ້ແຫຼະ ກັບສາມສີ່ໂຕແລ້ວເຝົ້າເຮືອນ. ທັງພໍ່ຊ່າງລາວກໍມັກເດັກນ້ອຍແຫຼະພີ່ນ້ອງເອີຍ. ເຊື່ອຢູ່ວ່າລາວມັກເດັກນ້ອຍ ຄືນ້ອງສາຍຟ້າບຸນທະວີນີ້ກໍ ໂອ້ ລາວແພງອີ່ຫຼີເດ້ພີ່ນ້ອງເອີຍ. ສຸກກໍຢາກໃຫ້ເມືອຢູ່ນຳ ຫາກມັນຍາກ ບໍ່ມີຜູ້ຢູ່ເຮືອນເຂົາ. ແມ່ນ ຈຳເປັນເນາະ. ແມ່ນ ພໍໄດ້ຊ່ວຍເດັກນ້ອຍຫັ້ນແຫຼະ ມີຜູ້ປາກຜູ້ເວົ້າ ເຈັບເປັນອື່ນໆ ພໍໄດ້ໃຊ້ເຂົາ. ທັງ ທາງໃນ ທັງເອື້ອຍລາວກໍອອກຈາກໄພມາ ອອກໄພໄດ້ຈັກມື້ລະ? ວານນີ້ບໍ່? ຫາກໍອອກວານນີ້ນະ. ອອກວານນີ້ເລີຍ. ໂດຍ ແລ້ວກໍໄປຫາກິນເລີຍ. ສາມຄືນ. ບໍ່ໄດ້ຢູ່ບໍ່ໄດ້ເຊົາ ຢູ່ ເພິ່ນຢູ່ແຕ່ສາມຄືນນີ້ບໍ່? ໂອ້ ຖືວ່າເກັ່ງເນາະ ລາວກໍຄືວ່າແຫຼະພີ່ນ້ອງເອີຍ ຍ້ອນຄວາມຈົນນີ້ແຫຼະເນາະ ເຮັດໃຫ້ເຮົາດີ້ນລົນພີ່ນ້ອງເອີຍ. ຄັນເຮົາບໍ່ຫາກະບໍ່ມີກິນພີ່ນ້ອງເອີຍ. ໂອ້ຍເນາະ ນອນເຮັດຄລໍອີກແລ້ວ ຢາກປ້ອນເຂົ້ານອນ. ປ້ອນແລ້ວມາກິນ. ເນຍ ຍິ້ມນະຮະ ເອີ ຍິ້ມນະຮະ. ໂອ້ຍ ມີບໍ່ໄລ່ມາໃຫ້ແລ້ວແມ່ ໃຊ້ໄປຊຸກມາເອົານີ້. ບໍ່ມີແລ້ວ ເຮົາກໍຢາກໃຫ້ໄດ້ລ້ຽງຢູ່ພໍ່ຊ່າງເອີຍ ແຕ່ວ່າເຮົາ ກໍບໍ່ໄດ້ຮ້ອງໃສ່. ພໍ່ຊ່າງ ຖາມໄປໃສ ມາເອົາຂະໜົມເດີ. ໄປແດ່ໄດ້ ເພາະມັນໂບກລົດເຈົ້າຫັ້ນແຫຼະ. ຢູ່ຫັ້ນແຄມທາງຊ້ຳ. ຢູ່ແຄມທາງຊ້ຳເນາະ ພີ່ນ້ອງເອີຍ. ໂອ້ ເອົາ ຟັງເບິ່ງຊະເນາະ ຖ້າມື້ອື່ນຄັນໄດ້ເຂົ້າມາ ດຽວຊິຊື້ຜ້າອົງຜ້າອ້ອມມາໃຫ້ເພິ່ນ ພີ່ນ້ອງ. ຄືນີ້ມີແຕ່ມີທໍ່ນີ້ບໍ່ນີ້ນະ? ໂດຍ. ເອີ ທີ່ຢູ່ທີ່ນອນເພິ່ນເຈົ້າໃຫ້ນອນແບບໃດນະ? ປູຜ້ານ້ອຍໆນັ້ນ. ໃຊ້ພາເຮົາຂຶ້ນ ພາເຂົາຂຶ້ນເບິ່ງແດ່ ໄປ ໄປ ພໍ່ຊ່າງ ໄປ ໄປ ພາຂຶ້ນເບິ່ງແດ່ ຢູ່ນອນຫຼັບນອນແບບໃດນະ? ໂອ້ຍ ພີ່ນ້ອງເອີຍ ອຸ້ມກໍບໍ່ມີແພຈົງແພເຈະເລີຍເນາະ. ໂອ້ຍ ພີ່ນ້ອງເອີຍ ຂຶ້ນໄປເບິ່ງກັນ ໄປ ພໍ່ຊ່າງ ໄປ. ເຄີຍເຫັນນະບໍ່ ໝ່ອງລູກຊາຍນອນ? ບໍ່ເຫັນຈັກເທື່ອເລີຍ. ຂຶ້ນໄປເບິ່ງດູ ເປັນແນວໃດ? ບໍ່ໄດ້ຂຶ້ນ. ໂອ້ຍ ເອົາ ຂໍອະນຸຍາດແດ່ເດີເນາະ ຂຶ້ນເຮືອນຂຶ້ນຊານ. ນອນໃສ ບໍ່ແມ່ນບໍ່ນອນຢູ່ນີ້? ເມື່ອກີ້ນີ້ນອນຢູ່ນີ້. ນອນຢູ່ໝ່ອງໃດນະ? ໃຊ້ໝ່ອງເພິ່ນນອນນະ? ໂອ້ ອຶບ ອຶບ ອຶບ. ໂອ້ ນອນຢູ່ນີ້ບໍ່? ໂດຍ. ໂອ້ ໝ່ອງຫຼັບໝ່ອງນອນກັບພີ່ນ້ອງເອີຍ ເປັນຕາມົດຊິຕຶກແທ້ນີ້ ເບິ່ງແດ່ ມົດເຫຍື່ອໆຢູ່ ກິນ ໂອ້. ທັງອັນພໍ່ຊ່າງບໍ່ຊື້ມານີ້? ແມ່ນ. ໂດຍ. ນົມວານນີ້ ນົມເບີຫຍັງອັນນີ້? ຈັກເພິ່ນແຕ່ງມາໃຫ້ວ່າເດັກນ້ອຍເກີດໃໝ່ວ່າ ໂອ້ ເມຍຂ້ອຍໄປຊື້ແຕ່ເຊົ້າພຸ້ນເດ້. ໂອ້ ລາວກໍເນາະ ກັບນົມ ຊື້ນົມຊື້ຫຍັງພີ່ນ້ອງເອີຍ. ແມ່ນ ຕຽມມາແລ້ວ ຕຽມມາເນາະ. ແຕ່ວ່າເພິ່ນກໍເຕັມໃຈຊື້ນະ. ໂດຍ ໄດ້ບໍ່ໄດ້ກໍ ແມ່ນ ພໍແລ້ວ ແມ່ນ ເວົ້າຊື້ ເຕັມໃຈເນາະ ເພາະວ່າເຮົາກໍ ໃຫ້ເພິ່ນ ເພິ່ນກໍບໍ່ມີ. ໂດຍ ຕ່າງຊ່ອຍເພິ່ນເນາະ. ແມ່ນ ຈັກນົມມີຈັກບໍ່ມີ ບອກເພິ່ນແມ່ກໍດີ ໃຫ້ກິນ ພໍໄດ້ວ່າ ຄັນບຸນວາສະໜາ ແມ່ນ ເຮົາເຖິງກັນກໍໜ້າຈະໄດ້ລ້ຽງດູເພິ່ນ ແມ່ນໆ ຕໍ່ໄປໃນອະນາຄົດເພິ່ນອາດຈະໄດ້ເບິ່ງເຮົາເນາະ. ແມ່ນ ໂດຍ ເບິ່ງພີ່ນ້ອງເອີຍ ໂຕນີ້ໄດ້ຫົວນົມນີ້ແຫຼະ ມັນລ້າງເອົາ. ຍາມມື້ຄືນກໍນອນຢູ່ນີ້ບໍ່? ໂດຍ. ໃຜຈະນອນຢູ່ໃນນະ? ເຈົ້າບໍ່? ໂດຍ. ລາວນອນກັບລູກ ໂດຍ ນ້ອຍສອງຄົນ ກັບເອື້ອຍເພິ່ນພ້ອມ ຜູ້ຕົວນ້ອຍຕົວໜຶ່ງຫັ້ນເດ້. ໂອ້ ບໍລີຖ່າຍເດ້ ຜູ້ໃຫ້ ບໍລີຖ່າຍ ມີແຕ່ໃຫ້. ຊື້ແປ້ງເຫຼັກຫັ້ນແຫຼະມາໄວ້ທາເພິ່ນ ແລ້ວກໍ ແມ່ນຕົວນັ້ນບໍ່? ມັນບໍ່ແມ່ນບໍ່? ນີ້ໄດ້ຢູ່ ແປ້ງເຫຼັກ ເອົາທາ ທາຄໍທາຫຍັງ. ນີ້ແຫຼະ ເອົາມາແລ້ວກະເມືອ ແຕ່ກະທຳກໍ່ສ້າງກໍຕ້ອງເຮັດວຽກໜັກຂຶ້ນກວ່າເກົ່າແຫຼະ ຄັນສົມມຸດໄດ້ໄປກັນເນາະ. ກະມັນ ເຮົາເຄີຍປະສົບການແລ້ວກະທຳມະດາ ກໍປົກກະຕິຢູ່. ໂດຍ. ເມືອກະຍັງ ເງິນຄຳກຳແກ້ວເນາະ ເຮົາຕ້ອງໃຫ້ກຸ້ມແລ້ວບັດນີ້ ພີ່ນ້ອງ ເຮົາຕ້ອງ ໂອ້ ສຸດຍອດເລີຍແຫຼະ ລູກເຕົ້າເປັນເຈັບເປັນໄຂ້ນີ້ ໂອ້ ພໍ່ແມ່ນີ້ພໍຢາກໄຫ້ນຳພຸ້ນແຫຼະ ແບບວ່າເດັກນ້ອຍເປັນໄຂ້ອະ ພໍ່ຊ່າງນະ ເຮົາບໍ່ຮູ້ວ່າເພິ່ນເຈັບໝ່ອງໃດໝ່ອງໃດຫັ້ນນະ. ແມ່ນ. ຄືເຮົານີ້ ຖາມວ່າເຮົາບໍ່ໄດ້ຢູ່ລ້ຽງບໍ່ ແຕ່ວ່າເຮົາ ພໍ່ເຖົ້າແມ່ເຖົ້າຢູ່ລ້ຽງ ກະເຮົາເປັນຜູ້ຫາເງິນຫັ້ນນະ ຢູ່ໄທ ແລ້ວກະເພິ່ນມາເພິ່ນກະອາດຊິບໍ່ຄຸ້ນຊິນກັບເຮົາຫັ້ນນະ. ເອົາເນາະ ໃຄແຕ່ບໍ່ໄຫ້ບໍ່ຮ້ອງເນາະ ສະບາຍ. ໃຄແຕ່ເພິ່ນບໍ່ໄຫ້ ຄົງໄວ້ ມີແຕ່ຕອນຢູ່ໄພເລີຍໄຫ້ ງານໄພ ຫຼັບຫ້ອງນອນ ພີ່ນ້ອງ. ນ້ຳໃນທີ່ວ່າປ້ອນເພິ່ນ ເອົານ້ຳຢູ່ໃສຊະ ປ້ອນເພິ່ນນີ້? ໄປຕັກເອົາຢູ່ສ້າງແລ້ວກໍມາແລ້ວກໍຕົ້ມ. ອໍ ຕົ້ມຢູ່ບໍ່? ຕົ້ມ. ໃຄຢູ່ຊະ ເບິ່ງ ເບິ່ງເດີ ເບິ່ງໝ່ອງຢູ່ໝ່ອງນອນເພິ່ນກ່ອນພີ່ນ້ອງ. ຈັກຫ້ອງ ຫ້ອງນີ້ກໍມີຄົນນອນບໍ່? ຫ້ອງນີ້ກໍ ບໍ່ໄດ້ມີ. ມີແຕ່ຕົວນີ້ເນາະ. ໂດຍ ມີ ນອນນອກ. ອັນຢູ່ໝ່ອງດຸ່ມນີ້ເດ້ຊະ ນ້ອງບໍ່? ຊຸເຈົ້ານອນຢູ່ນີ້. ໂດຍ. ບັດພຸ້ນເດ້ຊະ? ຜູ້ບໍ່ ນ້ອງສອງຄົນ. ໂຫ ພີ່ນ້ອງເອີຍ ທັງເບິດມີຈັກຄົນຢູ່ນີ້ ເຮືອນນີ້ນະ? ຄົນນະ. ສີ່ຄົນ ຫ້າຄົນ. ເອົາ ໂອເຄຊະເນາະ ມີແຕ່ວ່າທາງຂ້ອຍກໍຊິກັບກ່ອນບັດນີ້ເນາະ. ໂດຍ. ຢູ່ດີມີແຮງເນາະ. ໂດຍ. ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ. ໂດຍ. ໂອ້ຍ ຕາດີໂຕນພີ່ນ້ອງເອີຍ ທາງເອື້ອຍລາວກໍບໍ່ຢູ່. ເຈົ້າຊື່ວ່າແນວໃດເຈົ້ານະ? ໂອ. ຮະ? ຊື່ໂອ. ຊື່ໂອ. ໂດຍ. ອາຍຸຈັກປີລະ? ບໍ່ຈັກ. ບໍ່ຈັກເລີຍ. ບໍ່ຈັກ. ໂດຍ. ປະມານວ່າຕົວເອງຈັກປີ? ປະມານບໍ່? ໂດຍ. 22. 22. ໂດຍ. ໂອ້ ສະແດງວ່າເປັນນ້ອງບໍ່ໄລ 10 ປີພຸ້ນເດ້ນີ້ເນາະ. ໂດຍ. ບໍ່ໄລ 23 ແລະ 32 ແຫຼະພີ່ນ້ອງເອີຍ. ມາແຕ່ແມ່ນ 20 ນີ້ແຫຼະ. ຄືວ່າແລ້ວ ຄົນທຸກວຽກທຸກງານເນາະ. ແມ່ນ. ຄືນ້ອງອູນ້ອງອີ ຊຸມນ້ອຍກະປອກກະແປກນັ້ນກະ ເຂົາຄົນນັ້ນໃຫຍ່ ກໍຊິຫຼາຍປີຢູ່. ໂດຍ. ແມ່ກໍບໍ່ຈື່ຮອດອາຍຸຕົວເອງນະ. ຄືມັນຢູ່ກັບການກິນເຮົາແດ່ນີ້ແຫຼະເນາະ ແມ່ນ ພໍ່ຊ່າງເນາະ. ແມ່ນ. ຄືແບບນີ້ແຫຼະ ກິນອຸດົມສົມບູນກໍຕ່າງກັນເດ້. ແມ່ນ ການກິນອຸດົມສົມບູນກໍຕ່າງ. ເຫັນນີ້ຂີ້ຮ້າຍກະໂຕເລີຍເນາະ. ສະດວກອັນນັ້ນອັນນີ້. ໂອເຄ ສະປະ ກັບກ່ອນເດີບັດນີ້ເດີ ຢູ່ດີມີແຮງເນາະ. ໄປ ພີ່ນ້ອງເອີຍ ເຕີເນາະ. ເອີຍ ນອນຢູ່. ໄປ ໄປ ພີ່ນ້ອງເອີຍ ປະກ່ອນ ປະກ່ອນບັດນີ້. ໂອ້ຍ. ມາກໍບໍ່ພໍ້ລະຊ້ຳ. ໂອ້ຍ ຕາຍ ໂອ້ຍ ໂອ້ຍ ບໍ່ແມ່ນຄອນເທັນເດີ ບໍ່ແມ່ນຄອນເທັນເດີ. ໂອ້ຍ ໂອ້ ເກືອບປາກເຮົາແຕກ. ໂອ້ ຕາຍ ຕາຍ ຕາຍ. ໂອ້ຍ ຕົກໃຈເບິດ. ປ່ອຍເດີພໍ່ຊ່າງເດີ. ເບິ່ງ. ດຽວເບິ່ງດູຕະປູນີ້ ທັງພື້ນສຳລັບ ນີ້ໆ ນີ້ໆໆ ໂອ້ ເນາະ ເບິ່ງຕະປູກໍບໍ່ໄດ້ຖົມ ເບິ່ງເດີ ອຸ້ມເດັກນ້ອຍລົງມາຫາ ຢ້ານແບບບໍ່ມັນ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີ.